ຂ້າພະເຈົ້າ ທ້າວ ໜົງແກ້ວ ວັງສີ ສັງກັດຢູ່ສາຂາຄູຄະນິດສາດປີ 4. ມື້ນີ້ມີຈຸດປະສົງເນາະ ຈະມາທົດລອງໃນຫົວຂໍ້ເລື່ອງໄຂ່ຟູໄຂ່ຈົມເນາະ. ສຳລັບການທົດລອງຈະເປັນແນວໃດນັ້ນ ເຮົາມາຕິດຕາມເບິ່ງນຳກັນເນາະ. ເຊິ່ງວ່າອຸປະກອນທີ່ຈະນຳມາໃຊ້ໃນການທົດລອງໃນມື້ນີ້ ມັນຈະມີຢູ່ຈໍແກ້ວເນາະ ສອງໜ່ວຍ ແລ້ວກະວັດຖຸດິບແມ່ນໄຂ່ໄກ່ເນາະ ສອງໜ່ວຍ ແລ້ວກະທາດເຄມີແມ່ນນ້ຳ ແລ້ວກະເກືອເນາະ ນ້ຳເກືອ ນ້ຳເປົ່າ ຫຼືວ່ານ້ຳລ້າ ຫຼືວ່ານ້ຳເກືອເນາະ. ສຳລັບຂັ້ນຕອນການທົດລອງເນາະ ແມ່ນເຮົາຈະນຳເອົານ້ຳທັງສອງຊະນິດນີ້ເນາະ ມາຖອກໃສ່ຈອກທັງສອງ. ຈອກທີໜຶ່ງແມ່ນນ້ຳລ້າເນາະ ຈອກທີສອງແມ່ນນ້ຳເກືອ. ແລ້ວຫຼັງຈາກນັ້ນ ເຮົາຈະນຳເອົາວັດຖຸດິບ ກໍຄືໄຂ່ໄກ່ທັງສອງໜ່ວຍນີ້ເນາະ ມາປ່ອຍລົງໃນຈອກທັງສອງ ປ່ອຍລົງໃນເນາະ ປ່ອຍລົງແລ້ວບັດນີ້ນະ ຫຼັງຈາກນັ້ນເຮົາຈະມາສັງເກດເນາະ ເຮົາຈະມາສັງເກດເບິ່ງຈອກທີໜຶ່ງເນາະ ກໍຄືຈອກທີ່ບັນຈຸນ້ຳລ້າເນາະ ອັນນີ້ເນາະ. ເຮົາສັງເກດເຫັນວ່າໃນກໍລະນີນີ້ເນາະ ແມ່ນໄຂ່ຈະຈົມ. ເຫດຜົນກໍເນື່ອງມາຈາກຄວາມໜາແໜ້ນຂອງໄຂ່ໄກ່ມີຫຼາຍກວ່າຄວາມໜາແໜ້ນຂອງນ້ຳ ຈຶ່ງເຮັດໃຫ້ນ້ຳນີ້ບໍ່ສາມາດດັນໃຫ້ໄຂ່ໄກ່ຟູຂຶ້ນໄດ້ເນາະ. ແລ້ວເຮົາມາສັງເກດເບິ່ງຈອກທີສອງ ເຮົາເຫັນວ່າໄຂ່ໃນກໍລະນີມັນຟູເນາະ ຟູຂຶ້ນ. ເຫດຜົນກໍເນື່ອງມາຈາກຄວາມໜາແໜ້ນຂອງໄຂ່ໄກ່ມັນນ້ອຍກວ່າຄວາມໜາແໜ້ນຂອງນ້ຳເກືອເນາະ ຈຶ່ງເຮັດໃຫ້ນ້ຳເກືອສາມາດດັນໄຂ່ໄກ່ໃຫ້ຟູຂຶ້ນໄດ້ເນາະ. ສຳລັບການອະທິບາຍຂອງການທົດລອງແມ່ນຊິສຸດພຽງເທົ່ານີ້ເນາະ. ຂ້າພະເຈົ້າຫວັງວ່າຄລິບວິດີໂອຄລິບນີ້ເນາະ ບໍ່ມີປະໂຫຍດຫຼາຍກໍໜ້ອຍສຳລັບນ້ອງໆນັກຮຽນ. ຖ້າເຫັນວ່າມີຄວາມຈຳເປັນກໍສາມາດກົດຕິດຕາມ ຫຼືວ່າກົດໄລ້ ແລ້ວກະແຊໄດ້ເນາະ. ຂໍຂອບໃຈ.